ມັດກ້າ. ມັດ ເອົ້າ. ກ້າປີໜ້າ. ມັດໄວ້ປີໜ້າພຸ້ນ. ແມ່ນ. ເດືອນໃດປີໜ້າ? ເດືອນ 6 ປີໜ້າ. ໂອ້. ຄັນບໍ່ມີໄມ້ອ່ອນ. ຮະ ພໍ່ວ່າພໍ່ຕາ ຫາວ່າຢູ່ອຸບົນ ຫາວ່າ ທາງຝັ່ງນັ້ນກະເປັນຝັ່ງສະພາຍ ທາງຝັ່ງນີ້ກະຈະເປັນວັງສະຫວັນສັກເມືອງທຸກຄົນ. ກໍຄືຖ້າທຸກຄົນມາໃນຊ່ວງງານບຸນປີໃໝ່ລາວ ມາໃນຊ່ວງທີ່ວ່າເທດສະການຕ່າງໆ ໄວລຸ້ນໝູ່ສາວກໍຊິຫຼາຍເນາະທຸກຄົນເນາະ. ກໍຄືບ້ານເຂົານີ້ແມ່ນມັກຄວາມມ່ວນສັງສັນ ຄືວ່າມ່ວນໆເລີຍເນາະທຸກຄົນ. ສະບາຍດີແມ່ ສະບາຍດີ. ໂອ້ ໂດຍ ມາແຕ່ພຸ້ນແຫຼະ ມາຫຼິ້ນ ເຂົາເຮືອນກຳຢູ່ນີ້ເດ້. ກໍເລີຍຍ່າງມາແວ່ ຍ່າງມາຊົມບ້ານເມືອງ ບໍ່ເຄີຍເຂົ້າມາຈັກເທື່ອ ມີແຕ່ຂີ່ລົດກາຍທາງນອກ. ງາມແຮງເນາະແມ່ເນາະ ບ້ານເມືອງເນາະ. ໂອ້ຍ ບໍ່ງາມແດ່. ຮະ? ມັນບໍ່ຄັກບໍ່ແນ່ແຫຼະ. ບໍ່ ອັນນີ້ ໂດຍ ນີ້ບໍ່ ເຮືອນແມ່ຢູ່ນີ້ບໍ່? ບໍ່. ໂອ້ ເຮືອນຢູ່ໃນນີ້ບໍ່? ໂອ້ ນີ້ເຮືອນອີ່ຫຍັງ ເຮືອນລູກສາວ? ເຮືອນອັນນັ້ນ ເຂົາເຈົ້າໜີເມືອໄທ ໄດ້ມາຢູ່ກະດານເຂົາເຈົ້າ. ໂດຍ ນີ້ເພິ່ນໄປທຳງານຢູ່ໄທເນາະ. ແມ່ກຳລັງຈັກຕອກ ມັດເຂົ້າບໍ່ແມ່? ບໍ່ ມັດກ້າ. ມັດ ເອົ້າ. ກ້າປີໜ້າ. ມັດໄວ້ປີໜ້າພຸ້ນ. ແມ່ນ. ເດືອນໃດປີໜ້າ? ເດືອນ 6 ປີໜ້າ. ໂອ້. ຄັນບໍ່ມີໄມ້ອ່ອນ. ໂອ້ ມັນຊິບໍ່ຫ່ຽວໄປໝົດບໍ່ໃນຊາມຮອດເດືອນໜ້າ ປີໜ້າ? ໂອ້ ຕາກໄວ້. ຕາກມັນກໍແຫ້ງ. ຕາກແລ້ວກໍເອົາປະໄວ້. ແມ່ນ. ບັດຍາມຊິເອົານີ້ກໍເອົາໄປແຊ່ນ້ຳ. ແມ່ນ. ແລ້ວກໍ ໂອ້ ໂດຍ ອັນນີ້ພາບບັນຍາກາດທາງບ້ານສະຫວັນສັກເມືອງບໍ່ແມ່? ສັກເມືອງ. ສັກເມືອງເນາະທຸກຄົນເດີ. ຕົວນັ້ນສະຫວັນ. ໂດຍ ຕົວນັ້ນສະຫວັນເນາະ ຈັກເປັນສັກເມືອງ ບ້ານເກົ່າແກ່ເນາະແມ່ເນາະ. ແມ່ນ. ໄລ່ບໍ່ 50 ປີແມ່ ຄົນມາຢູ່? ໂອ້ຍ ກວ່າຢູ່ດອກ. ແຕ່ແມ່ຍັງ 50 ເລີຍເນາະ. 60 70 ແລ້ວ. 60 70 ແລ້ວທຸກຄົນເນາະ. ຄົນເປັນແມ່. ໂອ້ ຈ້າ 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 ນີ້ ນັ້ນກໍຄືບ້ານສະຫວັນສັກເມືອງ ເລາະໄປຮອດເວີນໄຊພຸ້ນເນາະທຸກຄົນເນາະ. ແມ່ນ. ໄປພຸ້ນແຫຼະ ບ້ານເຕັບປູເຕັບກຸ. ຂ້າວພໍ່ບອກພໍ່ຕາເພິ່ນກໍຢູ່ນີ້ໄດ໋. ຮະ ພໍ່ບອກພໍ່ຕາ ຫາວ່າຢູ່ອຸບົນ ຫາວ່າ ອຸບົນກໍແຕ່ກີ້ມັນເປັນເມືອງດຽວກັນເນາະ ກັບລາວເນາະ. ບໍ່ຈັກ. ບໍ່ຈັກຄືກັນ ເພາະວ່າພໍ່ຕາຢູ່ໃສແມ່? ແມ່ເຄີຍ ຢູ່ວັດ. ຢູ່ວັດ ເປັນຄູບາ? ບໍ່ແລ້ວ. ໂອ້ ເຂົາເອີ້ນວ່າເປັນເຈົ້າເມືອງ. ເຈົ້າເມືອງ. ພໍ່ບອກພໍ່ຕາເພິ່ນອັນນັ້ນເດ້ ແຕ່ກີ້ນະ. ຖືກ ເຮັດເສິກເຮັດເສືອ. ເຮັດເສິກເຮັດເສືອ ເຮັດກັບຂັດແຍ່ງກັນວ່າຊັ້ນຊະ. ຊິເວົ້າ ເພິ່ນມາຢູ່ບ້ານນີ້ບໍ່? ແມ່ນຕົວະ ເພິ່ນກະດູກກະດ່ຽວ ເພິ່ນຫຍັງກໍຢູ່. ເອົ້າ ຢູ່ວັດໃດແມ່? ຢູ່ວັດສັກເມືອງ. ໂອ້ ພໍ່ບອກພໍ່ຕາເນາະທຸກຄົນເນາະ. ຄັນຂ້ອຍເວົ້າຜິດໄປ ຂໍໂທດຂໍອະໄພເດີທຸກຄົນເດີ. ພໍ່ບອກພໍ່ຕາເປັນຄົນມາທາງຫຼວງ ທາງວຽງຈັນເນາະທຸກຄົນເນາະ. ແມ່ນ. ຖືກຂັບໄລ່ມາເນາະ ຄືຂັດແຍ່ງກັນທາງດ້ານການເມືອງເນາະທຸກຄົນເນາະ. ໄດ້ບໍ່ໄດ້ເຮັດເລີຍ. ໄດ້ມາຢູ່ ແມ່ລາວບອກວ່າພໍ່ພໍ່ຕາເນາະ ເພິ່ນເສຍຢູ່ນີ້ເນາະ ຢູ່ວັດນີ້ເນາະ ສະຫວັນສັກເມືອງ. ຕົວມັນຟ້າວ ຄັນບໍ່ຟ້າວມັນຊິຫາຢູ່. ໂດຍໆ ຂອບໃຈເດີແມ່ເດີ. ເອີ.